ສະບາຍດີ ສະບາຍດີທຸກຄົນ ມາກິນເຂົ້າສວຍເດີທຸກຄົນເດີ. ມື້ນີ້ກະມີໜຶ້ງໝາກນ້ຳ ແລ້ວກະມີຕົ້ມໄຂ່ ກະມີຜັກ ຊຸບຜັກເໝືອນເດີມ ຂາດບໍ່ໄດ້ເນາະ ຊຸບຜັກນີ້ ເພາະວ່າຄັນວ່າຊິກິນຜັກແບບເສີຍໆ ແບບລວກທຳມະດາຫັ້ນນະ ມັນຈືດເກີນໄປເນາະ ແລ້ວມັນຊິບໍ່ຄ່ອຍແຊບປານໃດຫັ້ນນະ ຂ້ອຍກໍເລີຍເຮັດຊຸບເນາະ. ແລ້ວກໍຊິມີໝົກປາ ໝົກປານ້ຳຂອງເນາະ ເປັນປາກົດປາຫຍັງແຫຼະ ແລ້ວກໍຊິມີເຂົ້າກ້ອງ ຂ້າງໆນີ້ກໍຊິມີແຈ່ວນ້ຳຜັກ. ມາກິນເຂົ້ານຳກັນເດີທຸກຄົນ ເຂົ້າເຊົ້າ ເຂົ້າສວຍ ເຂົ້າແລງເໝືອນເດີມ. ນີ້ໆໆ ຊຸບຜັກ ໝົກປາ ກິນເຂົ້າຄາບດຽວເດີທຸກຄົນ. ສະບາຍດີທຸກຄົນ ສະບາຍດີ ມາກິນເຂົ້າສວຍນຳກັນເດີ. ວິລະມົນມາແລ້ວເດີ ມາກິນເຂົ້າສວຍນຳວິລະມົນເດີ. ມື້ນີ້ກໍຊິມີນີ້ ເຂົ້າກ້ອງ ແລ້ວກໍມີແຈ່ວນ້ຳຜັກນິດໜຶ່ງ ນີ້ໆ ຂຽວໆ ແລ້ວກໍຊິມີຕົ້ມໄຂ່ເນາະ ຕົ້ມໄຂ່ຊຸບຜັກເໝືອນເດີມ ມີໝົກປາ ມີໜຶ້ງໝາກນ້ຳ ແຕ່ວ່າກິນໄປແລ້ວ ຖ່າຍໄປລອບໜຶ່ງແລ້ວມັນບໍ່ມີສຽງເນາະ ກໍເລີຍມາຖ່າຍອີກລອບໜຶ່ງ ກໍບໍ່ວ່າກັນເນາະ. ມາໆໆ ມາກິນນຳກັນ ໝົກປານ້ຳຂອງ. ແມ່ນໃຊ້ເຂົ້າໜຽວຈ້ຳເນາະ ກໍຍັງຊິເປັນເມນູເພື່ອສຸຂະພາບຢູ່ເດີທຸກຄົນ ຍັງບໍ່ມີເສັ້ນ ຍັງບໍ່ມີແປ້ງເທື່ອເດີ ເພາະວ່າຍັງຄວບຄຸມອາຫານຢູ່ເນາະ ຍັງກິນ ຍັງຕັດແປ້ງ ຕັດຫວານ ຂອງທອດຂອງມັນເໝືອນເດີມ ຈົນກວ່າຈະຄົບ 3 ເດືອນ. ເຮັດເພື່ອສຸຂະພາບນັ້ນແຫຼະ ຍາກເດ້ ເປັນໝີ່ ເປັນເຝີ ເປັນເຂົ້າປຽກອີ່ຫຍັງ ຍາກ ຍາກ ເຂົ້າໜຽວ ເຫັນນີ້ຈົນນ້ຳລາຍແຕກຊວດໆ ແບບວ່າ ອົດເອົາກ່ອນ ເພື່ອສຸຂະພາບຕົວເອງ ອອກກຳລັງກາຍໜັກຂະໜາດ. ນ້ຳໜັກ 60 ກວ່າແລ້ວທຸກຄົນ ເພິ່ນໃຫ້ລົດລົງ 10 ປາຍກິໂລພຸ້ນນະ ຈັກຊິທຳໄດ້ບໍ່ ກໍເຮັດໄປເລື້ອຍໆເນາະ ບໍ່ຟ້າວທໍ້. ບໍ່ຟ້າວທໍ້ ບໍ່ຟ້າວທໍ້. ຕົ້ມ ມື້ນີ້ບໍ່ມີອົກໄກ່ ອົກໄກ່ໝົດ.